ສະບາຍດີ ສະບາຍດີເຊົ້າວັນຈັນ. ຄລິບນີ້ກໍເຊັ່ນເກົ່າເຊັ່ນເດີມ, ຫຼັງຈາກທີ່ວ່າໜຶ້ງເຂົ້າ ຫວີເຂົ້າແລ້ວແລ້ວເນາະ, ກໍຊິມາແຕ່ງກິນ ກຽມໃຫ້ລູກໃຫ້ເຕົ້າ ໃຫ້ເມຍເນາະ, ປັ້ນເຂົ້າປັ້ນນ້ຳຕອນເຊົ້າ ແລ້ວກໍກຽມໄປໂຮງຮຽນ. ອຸດົມໄຊເຮົາເລີ່ມໜາວແລ້ວເນາະ, ແຕ່ລະແຂວງເດ ໜາວແລ້ວບໍ່? ຄອມເມັນມາບອກກັນແດ່ເດີ. ເດັກນ້ອຍກໍຕ້ອງໄດ້ໃສ່ເສື້ອກັນໜາວໄປໂຮງຮຽນເນາະ, ເພາະວ່າອາກາດເຢັນຫຼາຍຕອນເຊົ້າ, ຕອນສວຍກໍຮ້ອນປົກກະຕິເນາະ. ມື້ນີ້ກໍຟ້າຄຶ້ມແຕ່ເຊົ້າ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວເນາະ, ກໍກຽມຕົວໄປໂຮງຮຽນ. ສາມແມ່ລູກເພິ່ນເປັນນັກຮຽນຄືກັນເນາະ, ຈະລາກສາມໄປເລີຍ. ແຕ່ວ່າຕອນສວຍ ຕອນເລີກໂຮງຮຽນ ຂ້ອຍຈະເປັນຜູ້ໄປຮັບເນາະ, ເພາະວ່າຖ້າແມ່ເພິ່ນກໍຄ່ອນຂ້າງວ່າເລີກໂຮງຮຽນຊ້າໜ້ອຍໜຶ່ງ, 12 ໂມງຈຶ່ງເລີກເນາະ. ຕາມເຄີຍ, ຫຼັງຈາກທີ່ສາມແມ່ລູກໄປໂຮງຮຽນ ແລ້ວກໍຢູ່ເຮືອນຜູ້ດຽວ ເປັນກ້ອງວົງຈອນອີກເຊັ່ນເກົ່າເຊັ່ນເຄີຍ. ກໍຊິໄປອັດປະຕູລັອກໄວ້ເນາະ, ຢ້ານໂຈນຢ້ານຫຍັງມາ, ຢ້ານໂຕໝາອອກໄປນອກແດ່, ຢ້ານໝາເສຍແດ່ເນາະ. ກໍຊິມາຕໍ່ດ້ວຍການແຕ່ງກິນ. ມື້ກີ້ນີ້ໃຫ້ລູກໃຫ້ເມຍກິນເນາະ, ບັດນີ້ກໍຊິມາແຕ່ງໃຫ້ຕົວເອງກິນ, ແລ້ວກໍຊິປະໄວ້ຖ້າລູກຖ້າເມຍຕອນສວຍແດ່ເນາະ. ກໍໄດ້ປາທຳມະຊາດມາ, ປາໃໝ່ໆງາມໆເນາະ, ຊື້ນຳເຂົາເຈົ້າເອົາມາຂາຍເນາະ, ເປັນປາເມືອງລາ, ປານ້ຳພາກ, ເຮັດປີ້ງກິນ ຮັບຮອງວ່າມັນສົດໆແນ່ນອນ. ອັນດັບແລກເຮົາກໍຊິມາໄຈ້ຂີ້ມັນອອກເນາະ, ເພາະຄັນບໍ່ເອົາຂີ້ມັນອອກກໍຂົມ. ບາງຄົນນີ້ກໍມັກປີ້ງທັງຂີ້ເລີຍ, ມັນຈະມັນດີເນາະ, ປາທຳມະຊາດ, ປານ້ຳພາກເຮົາ. ຄັນປາມາທາງເມືອງລາແລ້ວແມ່ນແຊບແນ່ນອນເນາະ. ຫຼັງຈາກທີ່ວ່າໄຈ້ຂີ້ໄຈ້ຫຍັງ ເຮົາກໍຊິມາລ້າງທຳຄວາມສະອາດ, ເອົາຂີ້ມັນອອກໃຫ້ເບິດ, ເພາະມັນຈະຂົມ. ລູກບໍ່ມັກປານໃດເນາະ, ລູກເມຍບໍ່ມັກປານໃດ, ເຂົາວ່າມີຂົມ. ສຳລັບຂ້ອຍນີ້ ປີ້ງທັງຂີ້ຈະມັນດີເນາະ, ແຊບດີເນາະ. ແລ້ວກໍຈະມາເອົາໄມ້ແຫຼມຊີ້ເນາະ, ເພື່ອກັນບໍ່ໃຫ້ມັນຫັກ, ບໍ່ໃຫ້ມັນເລະໃນຂະນະທີ່ເຮົາປີ້ງເນາະ. ນີ້ກໍຈະໄດ້ປະມານນີ້, ໄດ້ສອງຮີບເນາະ. ຫຼັງຈາກທີ່ໃສ່ຮີບແລ້ວກໍຊິໄປທຳການປີ້ງເລີຍ. ເມື່ອກີ້ເຮົາກໍກໍ່ໄຟໄວ້ຮຽບຮ້ອຍແລ້ວເນາະ, ກໍທຸລົນທຸລາຍແບບນີ້ແຫຼະເນາະ, ຄ່ອຍເຮັດຄ່ອຍໄປ. ອັນໃດກໍຫຍຸ້ງຍາກແດ່ໜ້ອຍໜຶ່ງເນາະ, ອາດຈະຂັດສາຍຕາແດ່ ກໍຂາດອົກຂາດໃຈ ກໍຂໍໂທດຂໍອະໄພເນາະ. ເຮົາກໍເຮັດຕາມຄວາມສະດວກ ຕາມຄວາມສາມາດເນາະ, ເຮັດວ່ອງເຮັດໄວກໍເຮັດບໍ່ໄດ້ເນາະ, ເພາະວ່າຂີ້ຫຼໍເຮັດແດ່. ຈັບມືໜຶ່ງກໍຍັງມືໜຶ່ງເນາະ, ຈັບເຄື່ອງກໍຍັງຕີນຫຼໍ. ເລີ່ມປີ້ງຮີບທຳອິດເນາະ, ແລ້ວກໍຈະນັ່ງຊົມທຳມະຊາດໄປພ້ອມ. ເຮືອນຄົວຂ້ອຍນີ້ອາກາດດີເນາະ, ມີທົ່ງໄຮ່ທົ່ງນາໃຫ້ເບິ່ງ, ມີພູຜາໃຫ້ເບິ່ງພ້ອມ, ກະເປັນອີກໜຶ່ງປັດໄຈ ຫຼືວ່າໜຶ່ງພາບບັນຍາກາດທີ່ວ່າເຮັດໃຫ້ຊ່ວງອົກຊ່ວງໃຈເນາະ, ຊົມແລ້ວກະສະບາຍອົກສະບາຍໃຈ. ນີ້ຮີບແລກແຮກໝານເຮົາກະສຸກໄປເປັນທີ່ຮຽບຮ້ອຍເນາະ, ມັນແທ້ມັນວ່າເນາະ, ນ້ຳມັນຈົນຢົດ. ຂະໜາດເອົາໄສ້ມັນອອກເນາະ, ຄັນບໍ່ເອົາໄສ້ມັນອອກນີ້ ໂອ້ຍ ແຮ່ງຄວາມມັນແຫຼະ. ມາຕໍ່ປີ້ງທີສອງເນາະ, ຈະເອົາຝາໝໍ້ພັດໆໜ້ອຍໜຶ່ງ ເພື່ອໃຫ້ຖ່ານມັນແດງຂຶ້ນ. ນີ້ ປີ້ງທີສອງກໍສຸກເປັນທີ່ຮຽບຮ້ອຍ. ເຂົາຈະເອົາມາໃສ່ຖົງຢາງແບບນີ້, ສຸກໃໝ່ໆຮ້ອນໆ ກໍເອົາມາໃສ່ຖົງຢາງແບບນີ້ ແລ້ວກໍຂວດມ້ຽນບໍ່ໃຫ້ອາກາດເຂົ້າເນາະ, ເພື່ອວ່າໃຫ້ມີອາຍຂຶ້ນ ແລ້ວກໍເຮັດໃຫ້ໂຕປາເຮົາຍັງຊຸ່ມຍັງມັນດີ. ຄັນເຮົາເອົາໄວ້ນອກ ມັນຈະຖືກອາກາດ ແລ້ວຈະເຮັດໃຫ້ກະແດ້ງເນາະ, ແລ້ວເວລາກິນຈະບໍ່ແຊບ. ເອົາມັດໄວ້ປະມານ 10 ນາທີ ແລ້ວເຮົາຈະມາກິນ. ຂ້ອຍກໍຊິບ່າຍໄປສອງໂຕເນາະ, ເລືອກເອົາໂຕໃຫຍ່ໆກ່ອນໝູ່ເລີຍ ເພາະວ່າເຮົາເປັນຜູ້ເຮັດເນາະ. ອັນທີ່ຈິງມັນກໍຊ້ຳໆກັນຫັ້ນແຫຼະ. ມາເດີ ກິນເຂົ້ານຳກັນເນາະ ກັບແຈ່ວໝາກເຜັດປົ່ນໃສ່ໝາກແຄນ. ໂອ້ຍ ເຂົ້າກັນອະຕ່ອຍເລີຍ, ປາມັນໆ ປາມາແຕ່ນ້ຳພາກເມືອງລາ ແຂວງອຸດົມໄຊເຮົາເນາະ. ກິນເຂົ້າບ່າຍປາກັບແຈ່ວກໍສຸດຍອດສ່ຳນັ້ນແຫຼະເນາະ, ດີມີຜັກກູດມາກັບ ແຮ່ງເປັນການດີ. ຂອບອົກຂອບໃຈທີ່ຕິດຕາມຮັບຊົມຈົນຈົບຄລິບເນາະ, ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ.